ນາງທີມ ຕົວແທນນາງເທີນ ເພາະວ່ານາງເທີນເອົາຜົວແລ້ວ. ນາງເສໄງກໍຍະ ມາຕະສັກກະຍະ ຜູ້ສາວອາບນ້ຳ ກູໄລລົງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນດອຍທຸກຄົນ. ຕອນນີ້ບ່າວເຕີມຢູ່ທີ່ເຮືອນທຸກຄົນ ບໍ່ໄດ້ໄປໃສນະ. ອັບເດດບັນຍາກາດຍາມຝົນຕົກໃຫ້ແກ່ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນະ. ບັນຍາກາດຕອນນີ້ແມ່ນບັນຍາກາດຝົນຕົກທຸກຄົນ ຟ້າຫຼັງຝົນນະ. ນີ້ທ້ອງຟ້າມືດຄຶ້ມ ເວລາກະ 4 ໂມງປະມານນີ້ແຫຼະທຸກຄົນ. ແຕ່ວ່າຖ້າອັນນັ້ນບໍ່ຝົນນີ້ ຍັງສະຫວ່າງສົດໃສຢູ່ ແຕ່ວ່າຝົນຕົກນີ້ມືດຄຶ້ມແບບນີ້ເລີຍທຸກຄົນ. ນີ້ ເມກໝອກລົງມາຕາມຕີນພູຫັ້ນນະ. ຕອນນີ້ບັນຍາກາດໃນຄອບຄົວຂອງບ່າວເຕີມເອງທຸກຄົນ ນີ້ ຍາມຝົນຕົກນີ້ເປັນຕາຢ້ານທຸກຄົນ ເພາະວ່າສັງກະສີຫຼັງຄານີ້ມັນແດງໝົດແລ້ວ ບາງຈຸດມັນຮົ່ວແລ້ວທຸກຄົນ ບາງຈຸດກໍມັນ ນ້ຳສາມາດເຂົ້າຂ້າງໃນເຮືອນຫັ້ນນະ. ນີ້ ໂອ້ໂຫ ດຽວນີ້ເລີ່ມໄດ້ຍິນສຽງຟ້າຮ້ອງທຸກຄົນນະ. ເພາະວ່າມີຫຼາຍເດືອນແລ້ວທີ່ຍັງບໍ່ທັນໄດ້ຍິນສຽງຟ້າຮ້ອງ ແຕ່ດຽວນີ້ເຂົ້າສູ່ ເຮົາເລີ່ມໄດ້ຍິນສຽງຟ້າຮ້ອງໄດ໋. ສຽງຟ້ານີ້ເຮົາເປັນຕາຢ້ານທຸກຄົນນະ ເພາະວ່າຢູ່ເຂດນີ້ກະມີຫຼາຍຄົນແລ້ວ ຖືກຟ້າຜ່າທຸກຄົນນະ. ເສັ້ນທາງຢູ່ຕໍ່ໜ້າເຮືອນຂອງບ່າວເຕີມ ເຄິ່ງໜຶ່ງກໍຈະຍາກແດ່ຈັກໜ້ອຍທຸກຄົນນີ້. ຈະເປັນເສັ້ນທາງດິນແດງ ແຕ່ວ່າໂຊກດີເຂົາເຈົ້າເອົາສາຍເທແບບນີ້ຫັ້ນ ກະຝົນຕົກກະຍັງສາມາດໄປໄດ້ຫັ້ນນະ. ເສັ້ນທາງນີ້ໄປສະໝວຍເລີຍທຸກຄົນ ແຕ່ນີ້ໄປຫາສະໝວຍ 20 ກິໂລທຸກຄົນ ແຕ່ນັບແຕ່ເຮືອນຂອງບ່າວເຕີມນີ້ນະ ໄປຫາເມືອງສະໝວຍນີ້ 20 ກິໂລນະ. ອັນນີ້ຈະເປັນໂຊນໜຶ່ງນະ ໂຊນໜຶ່ງຂອງກຸ່ມຂອງບ່າວເຕີມ. ຢູ່ໃນໝູ່ບ້ານຂອງບ່າວເຕີມນີ້ມີຫຼາຍໂຊນ ປະມານສີ່ຫ້າໂຊນນີ້ແຫຼະທຸກຄົນ ເຂົາເຈົ້າອາໄສຢູ່ຫັ້ນນະ ເຂົາເຈົ້າອາໄສຢູ່ຕາມສາຍທາງນະ. ຢູ່ໃກ້ເຮືອນຂອງເຮົານີ້ ຟາກນັ້ນຈະເປັນປ່າຊ້າເດີທຸກຄົນ ປ່າຊ້າທີ່ເຂົາເຈົ້າຝັງຄົນເກົ່າ ແລະ ຄົນໃໝ່ນະ ກໍຍັງຝັງຢູ່ນະ ຍັງບໍ່ທັນເຕັມເທື່ອ ແຕ່ວ່າໃກ້ຈະເຕັມຢູ່ແລ້ວ. ຖ້າວ່າເຕັມຢູ່ນີ້ຫັ້ນ ເຂົາເຈົ້າກໍຍັງບໍ່ຮູ້ວ່າເຂົາເຈົ້າເອົາປ່າຊ້າຢູ່ບ່ອນໃດ ແຕ່ວ່າອັນນີ້ຈະເປັນທີ່ດິນຂອງບ່າວເຕີມ ອັນນັ້ນຢູ່ຟາກນັ້ນຈະເປັນສວນຂອງບ່າວເຕີມ ສວນກ້ວຍ ຫຼືວ່າອັນນີ້ຈະເປັນໜອງປາຂອງບ່າວເຕີມ ຟາກນັ້ນຈະເປັນປ່າຊ້າທຸກຄົນ. ຍາມກາງຄືນນີ້ອາດຈະຫຼອນໄດ້ທຸກຄົນ ໂດຍສະເພາະຍາມທີ່ມີຜູ້ທີ່ເສຍຊີວິດນີ້ ແລະ ເຂົາເຈົ້າໄປຝັງນີ້ ໂອ້ ເປັນຕາຫຼອນອີ່ຫຼີນະທຸກຄົນນະ. ນີ້ທຸກຄົນ ກົກໄຮນີ້ດົກອີ່ຫຼີນະ ໝາກໄຮນີ້ນະ ນີ້ດົກຂະໜາດເລີຍທຸກຄົນເອີຍ. ຖ້າວ່າກົກໄຮອັນນີ້ມັນຢູ່ປ່ານີ້ ປາໂທ້ ນົກນີ້ບໍ່ອຶດແຫຼະທຸກຄົນ ໄປກິນຫັ້ນນະ. ແຕ່ວ່າມັນຢູ່ຕໍ່ໜ້າບ້ານນີ້ກະ ມັນບໍ່ຄ່ອຍມີປານໃດນະ. ຢູ່ລຸ່ມນີ້ເຮົາຈະປູກຕຽງທຸກຄົນ ເພື່ອສະດວກສະບາຍທີ່ມີແຂກຄົນມາ ໂດຍສະເພາະຍາມຮ້ອນນີ້ເຂົາເຈົ້າມັກອາໄສຢູ່ໄດ໋ ເວລາເຂົາເຈົ້າກາຍໄປກາຍມາ ແລະ ຍາມຮ້ອນເຂົາເຈົ້າມັກເຂົ້າໄປອາໄສຫັ້ນນະ. ນີ້ ເລີ່ມທຸກຄົນ ເລີ່ມຝົນຕົກແລ້ວຕອນນີ້. ນີ້ ແຕ່ວ່າບາງຊ່ວງກໍຝົນແຫ້ງທຸກຄົນ ບາງຊ່ວງກໍຝົນກໍປະມານນີ້. ຢູ່ຟາກນີ້ແມ່ນປ້າຂອງບ່າວເຕີມຈະປູກຫົວສີໄຄນະ. ນີ້ ກຳລັງປູກເສົາບາງຢ່າງແຫຼະທຸກຄົນນີ້ ເພື່ອສະດວກສະບາຍໃນເວລາເຮົາເຮັດອາຫານການກິນນີ້ ເຮົາບໍ່ອອກໄກທຸກຄົນ ເຮົາຈະເກັບຕາມເດີ່ນຕາມເຮືອນຂອງເຮົານີ້ແຫຼະທຸກຄົນ. ຟາກລຸ່ມນີ້ຈະເປັນສວນຂອງພວກເຮົາຫັ້ນນະ. ນີ້ ດຽວນີ້ຫັ້ນເຮົາຈະປູກກະເຂົ້າທຸກຄົນ ໄຮ່ບົກຫັ້ນນະ ບໍ່ມີນາ ເພາະວ່ານານີ້ເຮັດບໍ່ໄດ້ ເນື່ອງຈາກບໍ່ມີງົບປະມານ ເລີຍເຮົາກະເຮັດໄຮ່ບົກ. ແຕ່ວ່າປີນີ້ແມ່ນເຮົາປູກເຂົ້າ ແລະ ຢູ່ໃນບໍລິເວນນີ້ຈະມີກົກໄມ້ຫຼາຍຊະນິດ ຈະເປັນໝາກມີ່ ໝາກຂາມ ໝາກມ່ວງ ໄຂ່ນະ ແລະ ອັນໝາກນາວ ອີ່ຫຍັງຕ່າງໆ ໝາກກ້ຽງ ທີ່ເຮົາປູກແຫຼະທຸກຄົນ. ຍາມຊ່ວງລະດູກົກໄມ້ມັນເປັນໝາກ ເດັກນ້ອຍຂ້າງບ້ານນີ້ນະ ຢູ່ເທິງຫັ້ນເຂົາເຈົ້າມັກຈະໄປຂໍກິນຫັ້ນນະທຸກຄົນ. ແຕ່ວ່າເຮົາກະກ້າແນ່ໃຫ້ ບໍ່ກ້າແນ່ ເນື່ອງຈາກວ່າເຂົາເຈົ້າວ່າ ຖ້າເດັກນ້ອຍຂຶ້ນກົກໄຮ ແລະ ເຮັດໄຮຕົກຫັ້ນນະ ເກີດບັນຫານີ້ແມ່ນຜູ້ເຈົ້າຂອງຫັ້ນແຫຼະຮັບຜິດຊອບ. ແທ້ຈິງເຮົາໃຫ້ກໍໃຫ້ດ້ວຍຄວາມຮັກຫັ້ນນະທຸກຄົນ. ແຕ່ວ່າເມື່ອເປັນແບບນີ້ເຮົາກະ ບາງຄົນອາດຈະກ້າແນ່ ບາງຄົນກໍວ່າ ໂອ້ ພວກເຈົ້າຂໍຈາກພໍ່ຈາກແມ່ແລ້ວບໍ່ຫັ້ນນະ ປະມານນີ້. ເຮົາກໍຕ້ອງຖາມແຫຼະ ຢ້ານວ່າມັນເກີດຫຍັງຂຶ້ນ ເຮົາກໍແກ້ໄຂງ່າຍຫັ້ນນະ. ເຮົາກໍຕ້ອງປ້ອງກັນໄວ້ກ່ອນ. ບາງຄົນກໍ ເຮົາກໍໂອເຄ ບໍ່ສົນນະ ແຕ່ວ່າເມື່ອເຮົາຄິດໄປຄິດມາ ເຮົາກໍຕ້ອງ ໂອ້ ເອົາຕາມກົດຂອງເຂົາເຈົ້າວາງນັ້ນແຫຼະທຸກຄົນ. ນີ້ເລີ່ມແລ້ວ ຝົນຕົກຫັ້ນນະທຸກຄົນ. ກຸໄລລົງ ພາສາຂອງບ່າວເຕີມເອີ້ນວ່າລົງ ມັນຄ້າຍກັບພາສາຫວຽດນາມນະ ຫວຽດນາມກໍເອີ້ນລົງຄືກັນນະທຸກຄົນ. ນີ້ ອັນນີ້ຈະເປັນພາສາລາວເອີ້ນມັງກອນນະ ນີ້ມັງກອນ ນີ້ໝາກມັງກອນ ໝາກລົງນະທຸກຄົນ. ນີ້ ໂອ້ ດົກຫຼາຍນະ ແຕ່ວ່າປີນີ້ມັນບໍ່ຄ່ອຍດົກປານໃດຫັ້ນນະ ບໍ່ຄືປີກາຍນີ້ເຕັມນີ້ເລີຍທຸກຄົນ. ແຕ່ວ່າເຮົາກະບໍ່ໄດ້ຂາຍ ເອົາໄວ້ກິນຊື່ໆຫັ້ນນະ ເພາະວ່າມີແຕ່ວ່າກົກດຽວນີ້ແຫຼະທຸກຄົນ. ແຕ່ວ່າດຽວນີ້ຫັ້ນນະ ກະເລີ່ມມີສອງກົກແລ້ວ ນີ້ ນີ້ ພຸ້ນ ສາມ ສີ່ແລ້ວ ປະມານນີ້ແຫຼະທຸກຄົນນະ. ໂອ້ ເອົາ ຜູ້ສາວອາບນ້ຳ. ໂອ້ ກຳລັງອາບນ້ຳເນາະ. ເບິ່ງ ຄືໄມ້ເຖິງ ເບິ່ງກ່ອນ. ໂອ້ ຂຸ່ນອີ່ຫຼີເນາະ. ເອົາ ເຈີຜູ້ສາວອາບນ້ຳແລ້ວບັດນີ້. ອາບນ້ຳບໍ່ ຜູ້ສາວ? ອ້າວ ໂອ້ ຂາວອີ່ຫຼີເນາະ. ເຕະກັນເລີຍແທ່ນ ມາກັນມາ ເບິ່ງ ເບິ່ງ ເບິ່ງ. ໂອ້ ຂຸ່ນອີ່ຫຼີເນາະ. ໜ້າຕາຜູ້ສາວຄືວ່າງາມ ແຕ່ວ່ານ້ຳນີ້ຂຸ່ນນີ້ ບໍ່ຢ້ານ ບໍ່ຢ້ານດຳບໍ່? ແລະດຳກອມ. ຫຍອກເມຍຈັກໜ່ອຍນະ. ເລີ່ມມືດແລ້ວທຸກຄົນເອີຍນະ. ເບິ່ງນີ້ ເມື່ອຝົນນະ ເມື່ອຝົນລົງມານີ້ ເມກໝອກກໍລົງມາຄືກັນຫະ ເລີ່ມມືດແລ້ວນະ. ເກືອບລົ້ມແລ້ວທຸກຄົນ. ນີ້ ຟາກນັ້ນຈະໄດ້ຊົມທະເລໝອກເລີຍນະທຸກຄົນ. ນີ້ເຕັມແຕ່ໝອກແຫຼະບັດນີ້. ໂອ້ໂຫ ຢູ່ລຸ່ມຫັ້ນກໍຈະເປັນເຮືອນອີກນະ ເຮືອນຂອງນາງຮີມນະທຸກຄົນ. ນັບແຕ່ນີ້ໄປຫາເຮືອນນາງຮີມນີ້ກະບໍ່ໄກເທົ່າໃດ 500 ແມັດ ປະມານນີ້ແຫຼະທຸກຄົນ. ອັນນີ້ກໍຈະເປັນເສັ້ນທາງອອກໄປທີ່ຫວຽດນາມທຸກຄົນນະ. ຊ່ວງນີ້ຖ້າອອກໄປຫວຽດນາມນີ້ ເສັ້ນທາງລຳບາກ ໂຄດລຳບາກທຸກຄົນນະ. ຍາກອີ່ຫຼີນະທຸກຄົນ ເພາະວ່າມັນຝົນຕົກນະ. ເວລາເຂົ້າໄປຫວຽດນາມຫັ້ນນະ ເສັ້ນທາງຫັ້ນລະຫວ່າງຊາຍແດນນີ້ ຈະເປັນເສັ້ນທາງດິນແດງທຸກຄົນ. ເວລາເຂົ້າໄປນີ້ ປາໂທ້ ໂຄດຍາກອີ່ຫຼີທຸກຄົນ. ຖ້າວ່າຍາມແດດນີ້ກະໂອເຄຢູ່ ເຮົາກະພໍໄປໄດ້ຫັ້ນນະທຸກຄົນ. ເຖິງວ່າເສັ້ນທາງດິນແດງ ແຕ່ວ່າກະພໍໄປໄດ້ຢູ່. ແຕ່ວ່າຖ້າຊ່ວງແບບນີ້ຫັ້ນນະທຸກຄົນ ຝົນຕົກຕະຫຼອດແບບນີ້ ປາໂທ້ ເສັ້ນທາງກໍໄປບໍ່ໄດ້ເລີຍຫັ້ນນະ. ແລະອີກຢ່າງກະມີຊາວບ້ານທີ່ເຂົາເຈົ້າກະ ຍາມຊ່ວງທີ່ ມີນ້ຳມັນຫຼາຍນີ້ ເຂົາເຈົ້າໄດ້ເງິນເດ້ ເພາະວ່າຂ້າມແພເວລາເຂົາໄປຫວຽດນາມນະ ຖ້າວ່າຝົນຕົກຕະຫຼອດນະທຸກຄົນ ຕ້ອງຂ້າມແພໄດ໋ ແລະ ຊາວບ້ານເຂົາເຈົ້າກໍໄດ້ເງິນຫັ້ນນະທຸກຄົນ ຊາວບ້ານທີ່ແຖວໃກ້ຊາຍແດນຫວຽດນາມນະ ເຂົາເຈົ້າໄປນີ້ກໍຕ້ອງວ່າເປີດໄຟແຫຼະ ຍັງບໍ່ທັນມືດເທື່ອໃດທຸກຄົນ ແຕ່ວ່າເນື່ອງຈາກວ່າເມກນີ້ລົງມານີ້ເຮັດໃຫ້ມືດແບບນີ້ຫັ້ນນະ ກໍເລີຍເວລາຊາວບ້ານເຂົາເຈົ້າໄປກໍຕ້ອງເປີດຕາ. ກັບແຕ່ໄຮ່ແລ້ວບັດນີ້ ເຢາະເຢະຕະສັກກະຍະ ໂອ້ ເວລາກັບແຕ່ໄຮ່ຕ້ອງອອງກະພ້າແບບນີ້ນະ ແຕ່ວ່າຖ້າວ່າຊ່ວງຍາມແດດນີ້ ເຮົາຈະເຫັນເຂົາເຈົ້າອອງຟືນ ແຕ່ວ່າຍາມຝົນຕົກນີ້ເຂົາເຈົ້າປ້ອງກັນຄວາມປອດໄພຫຼາຍກວ່າຫັ້ນນະ ຢ້ານວ່າເກີດອັນຕະລາຍຂຶ້ນມາຫັ້ນນະ ເພາະວ່າເສັ້ນທາງນີ້ອາດຈະມື່ນແດ່ ກໍເລີຍເຂົາເຈົ້າກໍບໍ່ກ້າທີ່ຈະອອງຟືນຫັ້ນນະທຸກຄົນ ກະອອງກະພ້າເປົ່າແບບນີ້ຫັ້ນນະ. ອໍ ນັງເຊໄງກໍຍະ ມະຕະສັກກະຍະ ເລີຍພຸ້ນນັ້ນເລີຍ ລັງສັກກະສາມນະຍະ ອໍ ມາສາມ ມາກະຈຸກລັງກັນເນາະ ລັງມານຶມນະສາມເກ. ອໍ ນີ້ ນີ້ນາງທີມ ຕົວແທນນາງເທີນ ເພາະວ່ານາງເທີນເອົາຜົວແລ້ວ ດຽວນີ້ກໍນາງທີມນີ້ແຫຼະເປັນຫຼັກແຮງງານໃນຄອບຄົວ ອາດຈະປັດກວາດເດີ່ນບ້ານ ລ້າງຖ້ວຍ ລ້າງບ່ວງ ປະມານນີ້ແຫຼະທຸກຄົນ ເພາະວ່າຕົວແທນນາງເທີນ ເພາະວ່ານາງເທີນນີ້ອອກໄປສ້າງຄອບຄົວແລ້ວ ແລະ ຄອບຄົວຂອງເຂົາເຈົ້າຍັງມີອີກນາງທີມທີ່ເປັນຜູ້ຍິງ ແຕ່ວ່າເລີ່ມໃຫຍ່ເປັນສາວແລ້ວ ແຕ່ວ່າດຽວນີ້ກະນາງທີມເປັນແຮງງານຫຼັກແຫຼະຢູ່ໃນຄອບຄົວ ຊ່ວຍພໍ່ແມ່ນະ ເພາະວ່າລູກຜູ້ຊາຍເຖົ້າໂທນນີ້ກະບໍ່ຄ່ອຍທີ່ໄດ້ໃຊ້ວຽກປານໃດທຸກຄົນ ເພາະວ່າສ່ວນຫຼາຍນີ້ເຮົາມັກຈະໃຊ້ເປັນລູກຜູ້ຍິງນະ. ນີ້ ດຽວນີ້ເພິ່ນກະຫາກະກັບແຕ່ໄຮ່ລະ ນີ້ ກັບແຕ່ໄຮ່ ເສຍໄຮ່ ເສຍຫຍ້າແລ້ວທຸກຄົນ ເສຍຫຍ້າໄຮ່ຫັ້ນນະ. ລູກເປັດທຸກຄົນ ເລີຍມາຍາແປລກໃກ້ໂຮງງານເລີຍທີມ ມັນລະມາຈິລະບາດເງິນ. ລູກເປັດ ເຂົາເຈົ້າຊື້ໂຕ 12,000 ເງິນດົງ. ມາບໍ່ຕັດຈຸດ ຢູ່ເຂດນີ້ມີຟືນນີ້ສຳຄັນສຸດນະ. ໂອ້ ບໍ່ມີຫຼັງຄາເລີຍ ເວລາຝົນຕົກນີ້ໃສ່ບໍ່ໄດ້ເລີຍທຸກຄົນນະ. ນີ້ແຫຼະສາເຫດທີ່ເຂົາເຈົ້າເອົາໄວ້ຢູ່ຕາລ່າງ ຖ້າວ່າຍັງບໍ່ທັນມີຫຼັງຄາຫັ້ນນະ ເຂົາເຈົ້າໃສ່ບໍ່ໄດ້ແລ້ວ. ຫຼັງຄານີ້ຕອນນັ້ນມີແລ້ວທຸກຄົນ ແຕ່ວ່າເນື່ອງຈາກວ່າພາຍຸທຳລາຍຫັ້ນນະ ເຮັດໃຫ້ມັນແບບນີ້. ນີ້ອາດຈະເປັນສວນ ຖ້າພາສາເຮົາເອີ້ນວ່າລໍ ອາດຈະເປັນສວນ. ທ້ອງຟ້າກໍເລີ່ມມືດ ຖ້າວ່າອາກາດແດດນີ້ ຍັງເຮົາໄດ້ເຫັນແສງຕາເວັນຢູ່ໃດ໋. ນີ້ ອັນນີ້ຈະເປັນເຮືອນຫຼັງໃຫຍ່ຂອງນາງເທີນນະ ເຮືອນທີ່ເມື່ອແຂກຄົນມານີ້ ເຂົາເຈົ້າໃຫ້ນອນຢູ່ນີ້ນະ ຫຼືວ່າເປັນເຮືອນທີ່ເຂົາເຈົ້ານອນ. ແຕ່ວ່າຫຼັງນີ້ຈະເປັນຫຼັງເຮືອນຄົວ ເຮືອນຄົວໃນຊົນນະບົດກໍປະມານນີ້ໄດ໋ ເຂົາເຈົ້າຈະບໍ່ເຮັດຢູ່ໃນພື້ນດິນ ແຕ່ວ່າເຂົາເຈົ້າກໍຕ້ອງປູກໃຫ້ມັນສູງແບບນີ້ນະ. ບາງຄົນເຂົາເຈົ້າກໍນອນເລີຍຢູ່ໃນເຮືອນຄົວນີ້ແຫຼະທຸກຄົນນະ ໂດຍສະເພາະກັບພໍ່ແມ່ເຂົາເຈົ້ານອນຢູ່ໃນເຮືອນຄົວກໍນີ້ ເຂົາເຈົ້າມັກເອົາໄວ້ອັນໜຶ່ງກໍເປັນເຂົ້າ ນ້ຳກິນ ໝໍ້ ຖ້ວຍຫຍັງຕ່າງໆ ອຸປະກອນທີ່ເຮົາເຮັດອາຫານການກິນແມ່ນເຂົາໄວ້ຢູ່ໃນເຮືອນຄົວຫັ້ນນະ. ບາງຄົນຖ້າບໍ່ມີເລົ້າເຂົ້ານີ້ ເຂົາເຈົ້າ ເຮືອນຄົວນີ້ເປັນຈຸດທີ່ເອົາໄວ້ເຂົ້າຫັ້ນນະທຸກຄົນ. ຢູ່ຟາກລຸ່ມນີ້ກໍຈະເປັນຫ້ອງນ້ຳ ຄອກໄກ່ຄອກແບ້ນະ ເຂົາຈະເອົາໄວ້ຢູ່ຟາກລຸ່ມນີ້ນະ. ອັນນີ້ຈະເປັນຄອກໄກ່ໃນຊົນນະບົດ ແລະ ຄອກແບ້ໃນຊົນນະບົດ ແລະ ຫ້ອງນ້ຳໃນຊົນນະບົດຫັ້ນນະທຸກຄົນ. ນີ້ໄດ໋ ນີ້. ໂອເຄທຸກຄົນ ຕອນນີ້ແມ່ນຮອດບັນຍາກາດທີ່ຍາມກາງຄ່ຳກາງຄືນ ຄອບຄົວຂອງເຮົາກໍພ້ອມໜ້າພ້ອມຕາ ເຮົາກໍຢາກພາກັນຮັບປະທານອາຫານທຸກຄົນ. ມື້ນີ້ໄຟດັບທຸກຄົນ ບໍ່ຮູ້ວ່າໄຟນີ້ເປີດຈັກໂມງນະ. ໂຊກດີເຮົາມີໄຟແສງໂຊລາເຊວນະ ທີ່ສາມາດສາກໄຟຟ້າໄດ້ນະ ກະສະຫວ່າງສ່ຳດອກໄຟຄືກັນໄດ໋. ຕອນນີ້ແມ່ນເຮົາແບ່ງເປັນສອງພາກສ່ວນ ກໍຄືກຸ່ມຂອງພໍ່ກັບແມ່ ແລະ ກຸ່ມຂອງລູກ ແລະ ເມຍ ແລະ ເຮົາ ແລະ ຫຼານ ມາກິນນຳກັນແຫຼະທຸກຄົນ. ນີ້ນະ ອາຫານຄາບມາແລງມື້ນີ້ຈະມີຊີ້ນໄກ່ປ່າ ປະສົມກັບເຂົ້າປຸ້ນເສັ້ນທຸກຄົນ ຊື້ມາຈາກຫວຽດນາມນະ ແລະ ເຂົ້າຈະເປັນເຂົ້າຈ້າວທີ່ເຮົາກິນໃນມື້ນີ້ນະທຸກຄົນນະ. ຄອບຄົວຂອງເຮົາລວມທັງໝົດກະເຈັດຄົນທຸກຄົນນະ ກັບປ້າຢູ່ຫ້ອງນີ້ແຫຼະນະ. ໂອເຄທຸກຄົນ ຮັບປະທານອາຫານນຳກັນ. ໂອເຄທຸກຄົນ ກິນເຂົ້າກິນນ້ຳກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ພໍດີອີ່ມທ້ອງນະ ກິນບໍ່ໝົດຈົນເຫຼືອທຸກຄົນເອີຍ. ເພາະວ່າອາຫານມື້ນີ້ເປັນອາຫານພິເສດ ກໍຄືຊີ້ນໄກ່ປ່າແຫຼະທຸກຄົນ ທີ່ເມຍປະສົມກັບອັນເຂົ້າປຸ້ນເສັ້ນຫວຽດຫັ້ນນະ. ຍັງແຕ່ເຮົາສອງຄົນນີ້ແຫຼະກິນນຳຫຼັງຫັ້ນ ປະນຳຫຼັງຫັ້ນ. ກິນແລ້ວກໍຕ້ອງປັດກວາດໃຫ້ມັນສະອາດສະອ້າງ. ມີແຕ່ຝາກໃຫ້ພີ່ນ້ອງກໍຢ່າລືມກົດໄລກົດແຊ ກົດຕິດຕາມເປັນກຳລັງໃຈແດ່ເດີ ເພື່ອຄອບຄົວ ແລະ ບ່າວເຕີເອງມີກຳລັງໃຈໃນການອັບເດດຄລິບຕໍ່ໄປທຸກຄົນ. ລາກ່ອນທຸກຄົນ ສະບາຍດີ.